ສະບາຍດີທຸກຄົນ, ຫຼັງຈາກທີ່ຫຼາຍໆຄົນຖາມນິກວ່າ ສາຍຜູກແຂນນີ້ນິກໄປໃສມາເນາະ, ນິກກຳລັງຊິຂຶ້ນໄປໄທເນາະທຸກຄົນ, ແລ້ວກະກຳລັງຊິຂຶ້ນໄປເຮັດງານ ແລ້ວກະຜູກແຂນເນາະ, ແລ້ວກະຂໍຂະມາພໍ່ແມ່, ແລ້ວກະມື້ນີ້ຫຼັງທີ່ເຮັດຮຽບຮ້ອຍແລ້ວ ນິກກະພາທຸກຄົນມາເບິ່ງພູ. ພູຊ່ວງກາງຄືນຊິເປັນແບບນີ້ເນາະທຸກຄົນ, ເປັນແບບມີໝອກໆຢູ່ຂ້າງເທິງເນາະ, ແຕ່ວ່າບໍ່ຕ້ອງຫ່ວງ ບໍ່ມີຄົນເນາະ, ແຕ່ວ່າໃນຮອບບ້ານນິກນີ້ມີພູເບິດເລີຍເນາະ, ອ້ອມບ້ານ. ບ້ານນິກຈະຢູ່ຕົງກາງ ຕົງກາງພູ, ແລ້ວກະອຸດົມສົມບູນ ມີຕົ້ນໄມ້ນະ, ແຖວບ້ານນີ້ເຕັມໄປ ມີແຕ່ຕົ້ນໄມ້ເນາະ, ຫັນໄປທາງໃດກະມີແຕ່ຕົ້ນໄມ້ຫັ້ນນະ. ບໍ່ຕ້ອງຫ່ວງວ່າບໍ່ມີຕົ້ນໄມ້ບໍ່, ບ້ານນີ້ມີແຕ່ຕົ້ນໄມ້ເບິດເລີຍເນາະທຸກຄົນ. ຫັນໄປທາງໃດກະເຈີແຕ່ຕົ້ນໄມ້ຕົ້ນຕອກເນາະ, ຖ່າຍຟ້າຖ່າຍອີ່ຫຍັງກະມີຫຼາຍຢ່າງ. ມີຫຼາຍຄົນກະຖາມເຂົ້າມາ ຢູ່ນີ້ເຫິງແລ້ວບໍ? ກະຢູ່ຕັ້ງແຕ່ນ້ອຍໆເລີຍ. ນີ້ຄືເປັນບ້ານເກີດຂອງເຮົາເລີຍ. ເປີດໄຟກ່ອນແປັບໜຶ່ງ. ແບັດຊິເບິດນີ້ ຊິເປັນປະມານນີ້ແຫຼະ. ສຽບໄຟກ່ອນ ນີ້ປລັກສຽບ ສຽບ ກົດເນາະ ກົດປຸ່ມ. ຕັ້ງແຕ່ນິກນ້ອຍໆ ນິກກະຢູ່ນີ້ແຫຼະ, ແລ້ວກະແບບໄປຮຽນໄປຫຍັງເນາະ. ສຽບໄຟແປັບໜຶ່ງ ອັນນີ້ຊິຖ່າຍໃຫ້ເບິ່ງ. ຮົກແດ່ເນາະ ເພາະວ່າບໍ່ໄດ້ມາເຫິງແລ້ວ ມັນບໍ່ຄ່ອຍແຈ້ງ, ເຮົາຕ້ອງຂະຫຍາຍໃຫ້ມັນໃຫຍ່ໆ ແລ້ວຊິແຈ້ງ. ລົມຕະຫຼອດ ມີລົມຕະຫຼອດ. ນີ້ກະໝ່ອງທີ່ນິກນອນເນາະ, ຣີວິວໝ່ອງທີ່ນິກນອນນີ້ ອາດຊິຮົກມາໜ້ອຍໜຶ່ງ, ຫາກະຕື່ນມື້ກີ້ນີ້. ນິກບໍ່ໄດ້ນອນເວັນເນາະ, ບໍ່ເຄີຍນອນເວັນເລີຍ, ແຕ່ວ່າມື້ນີ້ກະບໍ່ໄດ້ນອນເນາະ, ແຕ່ວ່າຫາກະຕື່ນ, ແຕ່ວ່າຮົກ ເພາະວ່ານິກກະໄປແຕ່ງໜ້າກະໝ່ອງຫັ້ນແຫຼະທຸກຄົນ, ບໍ່ມີໝ່ອງແຕ່ງໜ້າເນາະ. ມີຫຼາຍໆຄົນບອກວ່າ ເຈົ້າຄືແບບຊິຢູ່ບ້ານແບບສະບາຍຈັ່ງຊີ້, ມັນກະບໍ່ໄດ້ສະບາຍສະເໝີໄປເນາະ, ກະເປັນບາງທີ. ເອົ້າ ອີ່ນ້ອຍໆນີ້ມາແຕ່ໃສ? ນີ້ຈະເປັນປະມານນີ້ເນາະ, ເພິ່ນກະມາທຳໄມ? ຊິເປັນປະມານນີ້ແຫຼະ ເຮືອນກະໄດ້ ຮ້ອງເພງອີກເນາະ. ເຂົ້າໄປບ່ອນນອນນະຄະ, ມັນເຂົ້າໄປຂ້າງໃນນັ້ນແຫຼະທຸກຄົນ. ເຮືອນກະຈະເປັນປະມານນີ້ແຫຼະ, ສຳລັບທີ່ຫຼາຍໆຄົນບອກວ່າ ຣີວິວເຮືອນໃຫ້ແດ່ ກະຊິເປັນປະມານນີ້. ບໍ່ແມ່ນຄົນມີຄົນລວຍອີ່ຫຍັງເນາະ, ເປັນຄົນທຳມະດາ ເປັນຄົນທຳມະດາເລີຍ, ແລ້ວກະບໍ່ໄດ້ກິນ ບໍ່ໄດ້ຄືຄົນອື່ນບອກ. ນິກຊິບອກ ອັນນີ້ຄືທີ່ດັກໜູ. ນີ້ເອົາໄປດັກໜູໄດ້ເນາະທຸກຄົນ, ແບບວ່າໄປຈັບໜູຫັ້ນນະ, ແຕ່ວ່າດຽວນີ້ບໍ່ໄດ້ຈັບດອກ ບໍ່ມີຄົນຈັບ. ມີຄົນບອກວ່າ ເຈົ້າຄືຊິມີເນາະ ແບບມາຢູ່ໄທເຫິງ ບໍ່ມີເນາະທຸກຄົນ, ເພາະວ່າຫຼາຍໆຢ່າງ ຫຼາຍສິ່ງຫຼາຍໆຢ່າງ ມັນຈະມີແບບຫາເຊົ້າກິນຄ່ຳ. ຄືເຮືອນນິກກະຈະມີເປັນອີກແບບໜຶ່ງ, ເຮືອນນິກນີ້ຈະບໍ່ມີໃຜເຮັດນາເລີຍເນາະ, ບໍ່ມີຄົນເຮັດນາ, ມີແຕ່ພໍ່ແມ່ສອງຄົນ ແລ້ວກະນິກກັບເອື້ອຍສອງຄົນຢູ່ໄທກະໄດ້ ແບບຄືບໍ່ມີຫຍັງອັນນີ້ເລີຍ. ຢູ່ບ້ານນີ້ກະມີແມ່ ແລ້ວກະລູກເອື້ອຍຄົນໜຶ່ງເນາະ ສາມຄົນ, ກະເລີຍບໍ່ໄດ້ເຮັດຫຍັງເລີຍ, ນາກະບໍ່ມີ. ປະມານນີ້ແຫຼະ, ສ່ຳນີ້ຊີວິດຄົນເຮົາເນາະ, ບໍ່ໄດ້ລວຍ ແລ້ວກະບໍ່ໄດ້ຫຼາຍຂະໜາດນັ້ນ, ກະພໍຢູ່ພໍກິນ ດຳເນີນຊີວິດຕໍ່ໄປແຕ່ລະມື້ນະທຸກຄົນເອີຍ. ສູ້ທຸກມື້ ບໍ່ມີມື້ໃດບໍ່ສູ້. ໄປແລ້ວເດີ ບາດນີ້ຈົບຄລິບແລ້ວ.